ຍປະຕິບັດຕາມຄຳສັ່ງຂັ້ນເທິງ ວ່າດ້ວຍການແກ້ໄຂບັນຫາລັກລອບຂຸດຄົ້ນຊັບພະຍາກອນທຳມະຊາດ ຢູ່ພາຍໃນແຂວງຊຽງຂວາງ ແລະ ໃນວັນທີ 11 ກັນຍາ 2025 ກຳລັງປ້ອງກັນຄວາມສະຫງົບແຂວງ ສົມທົບກັບກຳລັງປ້ອງກັນຊາດແຂວງຊຽງຂວາງ ນຳໂດຍພັນເອກ ຈູຊົງ ຈື່ໄຊ ຮອງຫົວໜ້າກອງບັນຊາການປ້ອງກັນຄວາມສະຫງົບແຂວງຊຽງຂວາງ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງ ລົງກວດກາແກ້ໄຂບັນຫາລັກລອບຂຸດຄົ້ນແຮ່ຄຳ ຢູ່ພູແຮ່ ເມືອງແປກ ແຂວງຊຽງຂວາງ. ຜ່ານການລົງແກ້ໄຂ ໄດ້ພົບເຫັນແຮ່ທີ່ຖືກຂຸດຄົ້ນອອກມາຈຳນວນຫຼວງຫຼາຍ ແລະ ສາມາດກັກຕົວຜູ້ລັກລອບໄດ້ຈຳນວນໜຶ່ງ, ພ້ອມທັງໄດ້ຍຶດອຸປະກອນທີ່ນຳໃຊ້ການຂຸດຄົ້ນ ເປັນຕົ້ນແມ່ນ ຈັກປັ່ນໄຟຟ້າ, ຈົກ, ຊ້ວນ ແລະ ອຸປະກອນອື່ນໆ ອີກຈຳນວນໜຶ່ງມາທຳລາຍຖິ້ມ. ສ່ວນວ່າແຮ່ທາດທຳລາຍທຳມະຊາດທີ່ຖືກຂຸດຄົ້ນອອກມາ, ເຈົ້າໜ້າທີ່ໄດ້ຍຶດໄວ້ເປັນຫຼັກຖານ ເພື່ອດຳເນີນຄະດີຕໍ່ຜູ້ລັກລອບຕາມລະບຽບກົດໝາຍ. ທັງນີ້ກໍເພື່ອແນໃສ່ແກ້ໄຂບັນຫາການລັກລອບຂຸດຄົ້ນຊັບພະຍາກອນທຳມະຊາດທີ່ບໍ່ຖືກຕ້ອງຕາມກົດໝາຍ ເປັນຕົ້ນແມ່ນແຮ່ຄຳ ຢູ່ຈຸດພູແຮ່ ເມືອງແປກ ແຂວງຊຽງຂວາງ ບໍ່ໃຫ້ເກີດຂຶ້ນອີກ, ເຊິ່ງໃນໄລຍະຜ່ານມາ ບັນຫາລັກລອບຂຸດຄົ້ນແຮ່ທຳມະຊາດດັ່ງກ່າວ ໄດ້ສ້າງຄວາມບໍ່ສະຫງົບ ແລະ ຄວາມບໍ່ເປັນລະບຽບຮຽບຮ້ອຍທາງດ້ານສັງຄົມ ເປັນຕົ້ນແມ່ນດິນຖະຫຼົ່ມທັບ, ຄົນເສຍຊີວິດ, ທັບຖົມພື້ນທີ່ທຳການຜະລິດ ແລະ ເຮັດໃຫ້ເສຍຊັບສິນຂອງປະເທດຊາດ. ດັ່ງນັ້ນ, ເຈົ້າໜ້າທີ່ຈຶ່ງໄດ້ຮຽກຮ້ອງມາຍັງທຸກພາກສ່ວນໃນສັງຄົມ, ໂດຍສະເພາະແມ່ນກຸ່ມແກ້ງທີ່ກຳລັງລັກລອບຂຸດຄົ້ນແຮ່ທຳມະຊາດຢູ່ພາຍໃນແຂວງຊຽງຂວາງ ໃຫ້ຢຸດເຊົາ. ຖ້າຫາກເຈົ້າໜ້າທີ່ພົບເຫັນ ກໍຈະໄດ້ດຳເນີນຄະດີຕາມລະບຽບກົດໝາຍ.